ສານສະແດງຄວາມໂສກເສົ້າສະຫຼົດໃຈຈາກພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ເຖິງທ່ານນາຍົກລັດຖະມົນຕີແຫ່ງມາເລເຊຍ ຕໍ່ການເສຍຊີວິດຂອງພະນະທ່ານ ຕຸນ ອັບດຸນລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ. ພະນະທ່ານ ອັນວາ ອິບຣາຮິມ ນາຍົກລັດຖະມົນຕີແຫ່ງມາເລເຊຍ, ຂ້າພະເຈົ້າມີຄວາມໂສກເສົ້າເປັນຢ່າງຍິ່ງທີ່ໄດ້ຮັບຂ່າວການເສຍຊີວິດຂອງພະນະທ່ານ ຕຸນ ອັບດຸນລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ ໃນວັນທີ 14 ເມສາ 2025 ທີ່ຜ່ານມາ. ໃນນາມລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງ ແລະ ຂໍແບ່ງເບົາຄວາມໂສກເສົ້າມາຍັງລັດຖະບານ ແລະ ປະຊາຊົນມາເລເຊຍ ກໍຄືຄອບຄົວ ແລະ ຍາດພີ່ນ້ອງຂອງພະນະທ່ານ ຕຸນ ອັບດຸນລາ ອາມັດ ບາດາວີ ຕໍ່ການສູນເສຍໃນຄັ້ງນີ້. ດ້ວຍຄວາມນັບຖືຢ່າງສູງ, ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດຽວກັນ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ກໍໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງທ່ານ ໂມຮາມັດ ຮັດຊານ ລັດຖະມົນຕີກະຊວງການຕ່າງປະເທດມາເລເຊຍ ຕໍ່ການເສຍຊີວິດຂອງພະນະທ່ານ ຕຸນ ອັບດຸນລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ.